ເຈົ້າ ສະບາຍດີ, ນ້ອງເອງຊື່ ທ້າວ ຫາວື ເປັນສະມາຊິກທົດລອງງານປະຈຳສາຂາຫຼວງພະບາງ. ປັດຈຸບັນນ້ອງໄດ້ທົດລອງງານຢູ່ທີ່ວຽງມໍເຕີ ສາຂາບ້ານເກີນ. ມື້ນີ້ນ້ອງຈະມາລົບເພກ່ຽວກັບການນຳໃຊ້ແຄນສະແກນເນີເນາະ, ສະແກນເອກະສານເນາະ, ເຊິ່ງຂັ້ນຕອນລາຍລະອຽດເປັນແນວໃດ ຕິດຕາມໄດ້ເລີຍນະເຈົ້າ. ການນຳໃຊ້ແຄນສະແກນເນີເນາະ. ໜ້າຕາຂອງແຄນສະແກນເນີຈະເປັນ ຕົວຫຍໍ້ຈະເປັນ CS ເນາະ, ແລ້ວເຮົາຕ້ອງກໍກົດເຂົ້າໄປ. ເວລາເຮົາຕ້ອງການສະແກນເອົາເອກະສານໃດເນາະ, ເຮົາກໍມາຕິກຕົວທີ່ກ້ອງຖ່າຍຮູບນີ້ເນາະ. ຈາກນັ້ນເຮົາກໍ ສົມມຸດເຮົາຈະສະແກນເອົາຕົວທະບຽນລົດເນາະ, ເຮົາກໍສາມາດສະແກນໄດ້ເລີຍ. ຫຼັງຈາກເຮົາສະແກນແລ້ວ ແຄນສະແກນເນີນີ້ຈະສາມາດປັບຂະໜາດເນາະ, ເຮົາຈະປັບມາເອົາແຕ່ທະບຽນເນາະ. ຫຼັງຈາກເຮົາປັບຂະໜາດແລ້ວ ເຮົາກໍໄປຕົວໄມ້ຕິກນີ້ ຕິກ, ຈາກນັ້ນເຮົາຈະໄດ້ຂະໜາດທີ່ເຮົາຕ້ອງການເນາະ. ຫຼັງຈາກນັ້ນເຮົາຈະມາເລືອກເອົາສີເນາະ, ຈະມີອໍຣິຈິນໍ ຈະມີອໍໂຕ້ເນາະ, ເຮົາສາມາດເລືອກເອົາຕົວທີ່ມັນແຈ້ງທີ່ສຸດເນາະ ຕາມໃຈເຮົາເລີຍເນາະ. ຈາກນັ້ນເຮົາກໍໄປບັນທຶກຕົວນີ້ ແລ້ວເອກະສານເຮົາຈະມາ. ຈາກນັ້ນເຮົາກໍໄປແຊເນາະ, ເຮົາກໍແຊເອກະສານອອກ. ເຮົາສາມາດແຊໄປເປັນຮູບ ຫຼື ແຊເປັນ PDF ກໍໄດ້ເນາະ. ສົມມຸດອັນນີ້ເຮົາແຊເປັນ PDF ເຮົາກໍໄປຕົວ PDF. ແຄນສະແກນເນີ ເຮົາຈະສາມາດແຊໄປໄດ້ຫຼາຍທາງເນາະ, ແຕ່ສຳລັບບໍລິສັດເຮົາ ເຮົາຈະແຊທາງ LINE ແລ້ວກໍທາງໄດຣຟ໌ເນາະ, ແຕ່ສ່ວນຫຼາຍເຮົາຈະນຳໃຊ້ໃນການສະແກນເອົາເອກະສານ ເຊັ່ນວ່ານິຕິກຳເນາະ ລົງໃນແກ່ນ, ເຮົາຈະບັນທຶກໄປໃນໄດຣຟ໌ຫຼາຍກວ່າເນາະ. ສົມມຸດເຮົາເຂົ້າໄປໃນໄດຣຟ໌ ແລ້ວເຮົາກໍມາຕິກຕົວນີ້ເນາະ, ແລ້ວກໍເຂົ້າໄປໃນສາຂາຂອງເຮົາເນາະ, ສາຂາບ້ານເກີນ. ຈາກນັ້ນເຮົາກໍມາສ້າງໂຟນເດີ ຕິກໂຟນເດີເນາະ. ຈາກນັ້ນເຮົາກໍຂຽນລາຍຊື່ຂອງໂຟນເດີທີ່ເຮົາຕ້ອງການສ້າງໄປ, ເຮົາກໍຕົກລົງສ້າງໂຟນເດີເນາະ. ຈາກນັ້ນແລ້ວເຮົາກໍມາເລືອກ ເຮົາຕິກເລືອກເນາະ, ຈາກນັ້ນເຮົາກໍບັນທຶກ. ຫຼັງຈາກທີ່ເຮົາບັນທຶກຮຽບຮ້ອຍເນາະ, ເອກະສານຂອງເຮົາຈະໄປຢູ່ໃນໄດຣຟ໌ ແລ້ວເຮົາຈະຖ່າຍຕໍ່ໄປເນາະ, ເຮົາຈະຖ່າຍຕໍ່ໄປ. ເວລາເຮົາຕ້ອງການຖ່າຍຕໍ່ໄປ ເຮົາກໍກັບຕົວນີ້ເນາະ, ແລ້ວເຮົາກໍມາຖ່າຍຕໍ່ ແລ້ວເຮົາກໍສະແກນໄປ ແລ້ວກໍບັນທຶກຄ້າຍຄືເກົ່າເນາະ. ເມື່ອເຮົາເຮັດແລ້ວ ແລ້ວເຮົາສາມາດໄປອັບໂຫຼດເອົາລິງຢູ່ໃນໄດຣຟ໌ນີ້ໄປວາງໃສ່ໃນນິຕິກຳຂອງເຮົານະເຈົ້າ. ສຳລັບການໂຣລເພຂອງນ້ອງມາຮອດນີ້ກໍສິ້ນສຸດລົງແລ້ວເນາະ. ຂໍຂອບໃຈ.